ໜ້ອຍໜຶ່ງ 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 ບໍ່ຈ່ອຍເດີ. ມື ມື ເຮັດຄັກເລີຍ. ໂອ້ ບ່ອນລາວຕຳເຂົ້ານີ້ຮົ່ມຄັກເລີຍເນາະ. ສອງຄົກບໍ່? ສອງຄົກ. ພໍດີໄດ້ຮົ່ມກົກບັກລຳໄຍນີ້ເນາະ. ຄືວ່າບ່ອນນີ້ບ່ອນສະຖານທີ່ຕຳເຂົ້າເລີຍ. ຕຳເຂົ້າໄຮ່ບໍ່ ຫຼືເຂົ້ານາ? ເຂົ້າໄຮ່ ເຂົ້າໄຮ່ເນາະ. ແຖວນີ້ມີແຕ່ໄຮ່ແຫຼະເນາະ. ໂດຍ. ບໍ່ມີນາ ມີແຕ່ໄຮ່ເທົ່ານີ້ ເນາະ. ມິດຍາວໆເນາະ ຍາວ ມິດກໍຄືເຂົ້ານານີ້ນະ. ສອງຄົກ ສາມຄົນ. ຕະໂຣເລີຍ. ແມ່ຍ່າບໍ່? ໂດຍ. ແມ່ຍ່າກັບລູກໃພ້ ກຳຊ່ວຍກັນ. ບ້ານນີ້ເອົາຮຳເດ້ ບ້ານອື່ນໆເຮົາໄປມານີ້ ບໍ່ມີໃຜເອົາຮຳ. ກ້ວຍເຈົ້ານີ້ແຫຼະ. ຢາກໄດ້ແຕ່ເງິນເນາະ ແມ່ເຖົ້າເນາະ. ຄັກເລີຍໝູ່ບ້ານ ຕົ້ນໄມ້ງາມ ຕົ້ນໄມ້ນີ້ລະບ້ານນີ້. ສຸດຍອດບັນຍາກາດໝູ່ບ້ານເນາະ ນ້ຳຫ້ວຍໄຫຼຜ່ານເລີຍ. ໂອ້ ທຳມະຊາດ ງາມຫຼາຍ ງາມຫຼາຍ. ແລງໆມານີ້ ຊາວບ້ານເພິ່ນມາອາບນ້ຳຢູ່ນີ້ແຫຼະທ່ານຜູ້ຊົມ ມາອາບນ້ຳ ມາລ້າງຖ້ວຍລ້າງຈານຢູ່ນີ້ແຫຼະ. ໃຫ້ມັນຕຳໄວ. ເຂົ້າໄຮ່ລາວພັດຈະຄືເຂົ້ານາເນາະ ເມັດຍາວໆ. ເຂົ້ານາ ແຕ່ວ່າໃສ່ຢູ່ໃນໄຮ່ກໍໄດ້. ໂອ້ ເຂົ້ານາ ພັນເຂົ້ານາແລ້ວມາປູກໃນໄຮ່. ອໍ ຈະພໍດອກ ຈັ່ງເປັນອັນນີ້ເນາະ. ບ້ານນີ້ໄດ້ໄຟຟ້າແລ້ວ ແຕ່ວ່າອີງຕາມແຕ່ລະຄອບຄົວ. ໂອ້ ວິວບ້ານນ້ອງເພິ່ນຜັດເຂົ້ານີ້ງາມເນາະທ່ານຜູ້ຊົມ. ເລີ່ມຂາວເດ້ເນາະ. ໃກ້ຊິໄດ້ມາກິນໄດ້ແລ້ວເນາະ ບັດນີ້ເນາະ. ຍັງບໍ່ແຫ້ງຄັກ ຍັງຢາກໝຸ່ນຢູ່. ເຂົ້າຍັງບໍ່ແຫ້ງຄັກ. ດຽວໄດ້ຮອດສອງຄົກ. ເກັ່ງເນາະ. ເກັ່ງຍ້ອນຄວາມຈຳເປັນນະ ເຂົາເຈົ້າຈຳເປັນ. ບ້ານເພິ່ນມີໄຟຟ້າຢູ່ເນາະ. ລອບຂ້າງກໍ ສຽງກະທຶກ. ໂອ້ ຫຼາຍເລີຍນະ ເພິ່ນຕຳນະ. ໂອ້ ດັບສາມຄົກ. ໂອ້ ເອົານ້ຳມາກິນພ້ອມໄດ້ບໍ່ເຈົ້າ? ເອົານ້ຳມາກິນພ້ອມ. ເກັ່ງເນາະ ເພິ່ນຕຳໄດ້ສາມຄົກ. ຈັກເພິ່ນລົມກັນໄປສັງ ຮ້ອງໃສ່ກັນອຶກກະທຶກຢູ່ເນາະ. ບໍ່ໄດ້ເຫັນກັນຫຼາຍມື້. ຮ້ອງກັນ ນ້ອງນີ້ຫົວເລີຍ. ແບ່ງກັນ ຊວນກັນໄປສອນເນາະ. ເຄິ່ງຄືໂຮງສີນີ້ແຫຼະທ່ານຜູ້ຊົມ ຄັດຈ້ອນເຂົ້າ. ເຮົາຄິດວ່າທຸກຄົນເອົາຫຼານນະມາຈ່ອຍ ແລ້ວເອົາລູກເພິ່ນເດ້. ລູກບໍ່? ນີ້ ເຮົາຄິດວ່າລາວເອົາຫຼານໃນລູກລາວນະ ເຮົາຄິດວ່າຫຼານລາວນະ. ຕັກນ້ຳກິນ ຕັກນ້ຳກິນເນາະ. ໂອ້ ຢາກເພໝົດແລ້ວນີ້ກະເນາະ. ຢາກຜຸຢາກພັງໝົດແລ້ວໃດ໋ນີ້ໃດ໋. ກໍຢາກຍາກແດ່ແຫຼະເນາະ ໃຄແດ່ແຕ່ສູບນ້ຳມັນຂຶ້ນງ່າຍຢູ່. ນ້ຳກິນບໍ່ ບໍ່ນ້ອງ? ໂດຍ. ເອີ ເມື່ອຍແລ້ວ ເມືອເອົາກິນເຮືອນແລ້ວນະ ກິນນ້ຳບາດານ. ຢູ່ໃສເຮືອນນະ? ນີ້ບັນຍາກາດໃນໝູ່ບ້ານເພິ່ນ. ນີ້ເອີ້ນບ້ານອໍຫໍ ບ້ານອໍຫໍ ເມືອງເຊໂປນ ແຂວງສະຫວັນນະເຂດ. ເອົາຫຼານບໍ່ແມ່ເຖົ້າ? ບັນ ບັນ ແຮະ ມາ ໝາຫຼາຍເນາະ ຕົກໃຈເບິດ. ໄດ້ຍິນຂ່າວໄທບ້ານບອກວ່າ ທາງນີ້ເຂົາເຈົ້າໄດ້ຟານ ໄດ້ໂຕຟານທ່ານຜູ້ຊົມເນາະ ສັດປ່າ ຊິແມ່ນຄົວກັນຢູ່ພຸ້ນລະ ໄດ້ຟານ ຖືກແຮ້ວ ຖືກກັບດັກ ຄົວກັນເທິງເຮືອນພຸ້ນລະ. ເພິ່ນຊິເຮັດຂາຍ ແຕ່ເຮົາກໍບໍ່ຮູ້ວ່າຂາຍເປັນກິໂລບໍ່ ຂາຍເປັນຫຍັງ. ບັນຍາກາດໃນໝູ່ບ້ານເພິ່ນເນາະ ບ້ານນີ້ກໍບ້ານນ້ອຍໆບ້ານໜຶ່ງ ງຽບສະຫງົບດີ. ຊາວບ້ານເພິ່ນກະຍັງຫຼາຍຫຼັງຄາເຮືອນທີ່ຊິບໍ່ໄດ້ເຂົ້າໄຟຟ້າ. ບ້ານນີ້ລົງໝໍ້ແບ່ງລົງຫຍັງຮຽບຮ້ອຍແລ້ວ. ເປັນໝູ່ບ້ານດັ້ງເດີມ ບ້ານເກົ່າແກ່ອີກບ້ານໜຶ່ງ. ທາງຫຼັງກໍເປັນພູເຂົາ ເປັນສວນຂອງຊຸມເພິ່ນ. ອີກໜຶ່ງໝູ່ບ້ານ ໝູ່ບ້ານນີ້ກະໜຶ່ງໝູ່ບ້ານທີ່ຍັງເປັນດັ້ງເດີມ ວິຖີຊີວິດແບບເກົ່າແກ່ເນາະ. ແຖວນີ້ຍັງຕຳເຂົ້າບໍ່ແລ້ວຢູ່. ແຕ່ວ່າບ້ານນີ້ເຮົາມັກແຕ່ມີຕົ້ນໄມ້ໃຫຍ່ຕົ້ນນີ້ແຫຼະ. ມີຕົ້ນໄມ້ໃຫຍ່ ມີນ້ຳຫ້ວຍໄຫຼຜ່ານ. ໂອ້ ຄັກເລີຍ ບັນຍາກາດນີ້ສຸດຍອດເລີຍ. ກໍອຸດົມສົມບູນດີໃນລະດັບໜຶ່ງເນາະ. ຊາວບ້ານເພິ່ນກະ ເພິ່ນຕຳເຂົ້າກໍຢູ່ບ່ອນນີ້ແຫຼະ ແຈນີ້. ຍັງຕຳເຂົ້າກຸບຢູ່. ຖືວ່າອີກໜຶ່ງໝູ່ບ້ານທີ່ງາມເນາະ. ບ້ານອໍ ບ້ານນ້ອຍ ມີບ້ານນ້ອຍ ມີບ້ານໃຫຍ່. ນີ້ກໍເປັນບ້ານອໍ ນີ້ກໍ ໝູ່ບ້ານແຄມທາງ. ມີນ້ຳບາດານໃຊ້ ເຂົາເຈົ້າ ບາງບ່ອນກໍໄດ້ນ້ຳບາດານ ບາງບ່ອນກໍກິນນ້ຳຫ້ວຍ. ເຫັນກຳລັງສູບນ້ຳ. ຕໍ່ໜ້າເຮົາໂຮງຮຽນນະ ບ້ານອາຫໍເນາະ. ເພິ່ນມາສູບນ້ຳກິນ. ຕັກນ້ຳບໍ່? ຄືຊິບໍ່ແມ່ນຜູ້ສາວເນາະ ປີນາວເນາະ. ລູກກ້ວຍນາວຫຳ. ໄດ້ລູກຈັກຄົນລະ? ເປັນມາເປັນໄພເນາະຫຼານເນາະ. ເຈົ້າຢູ່ບ້ານໃດເຈົ້າແຕ່ກ່ອນ? ບ້ານແຮງ. ບ້ານຕາແຮ? ບ້ານແຮງ. ບ້ານແຮງ. ສະແດງວ່າຮູ້ຈັກແລ້ວຂ້ອຍເນາະ ບ້ານແຮງເນາະ. ເຄີຍເຫັນແລ້ວຂ້ອຍໄປພຸ້ນເນາະ. ຂ້ອຍບໍ່ຢາກຈື່ເຈົ້າ. ເຮືອນເຈົ້າຢູ່ທາງໃດບ້ານແຮງ? ຢູ່ຟາກນັ້ນບໍ່ ຫຼືທາງເຮືອນນາຍບ້ານນີ້? ເຮືອນນາຍບ້ານນີ້ ຂອງເຮົາ. ມາຢູ່ພີ້ຈັກປີລະ? 7 ປີ. ໂອ້ ດົນແລ້ວອ້າຍບໍ່ໄດ້ເຂົ້າໄປພຸ້ນ. ນ້ອງເພິ່ນມາແຕ່ບ້ານແຮງພຸ້ນແຫຼະທ່ານຜູ້ຊົມ ບ້ານແຮງຫຼວງເນາະ. ນ້ອງເຈົ້າເອົາຜົວແລ້ວບໍ່? ຍັງບໍ່? ໂອ້ ລາວງາມເດ້ນ້ອງເຈົ້າເດ້. ພົບຄົນເຄີຍຮູ້ຈັກກັນທ່ານຜູ້ຊົມເນາະ. ສະໄໝກ່ອນກະ ບ້ານເພິ່ນກະບ່າວຈ່ອຍເຄີຍເຂົ້າໄປຖ່າຍ. ໂອ້ ບ້ານລາວບໍ່ມີໄຟຟ້າ ຢູ່ໃນພຸ້ນເລິກໆ. ມາເປັນລູກໃພ້ບ້ານພີ້ທ່ານຜູ້ຊົມເນາະ ຢູ່ແຄມທາງ ມີໄຟຟ້າກໍສະບາຍຂຶ້ນແດ່. ໂອ້ ນີ້ເຮືອນເຈົ້າເອງບໍ່? ຫຼັງນີ້ບໍ່? ເອົາ ຍັງບໍ່ແມ່ນເດ້ເນາະ ພີ້ໃນຫຼັງພີ້ບໍ່? ດົງຢາກັນ. ໂອ້ ໂອ້ ເມືອເຮືອນດົງຢາກັນກະເຮືອນພໍ່ເຖົ້າແມ່ເຖົ້າ ເຮືອນປູ່ເຮືອນຍ່າ. ສົ່ງຮອດເຮືອນປູ່ເຮືອນຍ່າ. ເຮືອນເພິ່ນກໍປຸກຕາມສັນພູ ຂຸດເອົາເອງເນາະ ຂຸດເອົາເອງ. ນີ້ເພິ່ນກຳລັງຈັກສານ ເຫັນບໍ່ ຄືຫຼັງນີ້ກໍປຸກຢູ່ເທິງ ຈັກສານ ຝາເຮືອນ. ໂອ້ ເຮືອນຫຼັງນີ້ເພິ່ນກໍເຮັດເຮືອນຫຼັງໃຫຍ່ເນາະ ມີຫຼັງນ້ອຍ ຫຼັງໃຫຍ່ປະປົນກັນ. ສະບາຍດີ. ເຮັດຫຍັງອັນນີ້ເນາະ? ຕອກ ຈັກຕອກ ສານໃສ່ເຂົ້າ. ໂອ້ ຊິເຮັດໝ່ອງໄວ້ເຂົ້າໄວ້ນ້ຳແລ້ວເນາະ. ຮູດແລ້ວບໍ່ເຂົ້າ? ຍັງ ຍັງເນາະ ຍັງ ຕ້ອງເດືອນໜຶ່ງ. ໝົດເດືອນນີ້ບໍ່ ຫຼືວ່າກາງເດືອນນີ້? ກາງເດືອນນີ້. ຖືວ່າໄດ້ກ່ຽວໄດ້ຮູດແລ້ວເນາະ. ຮູດ ກ່ຽວ ຮູດເນາະ. ກ່ຽວບໍ່ໄດ້ບໍ່? ບໍ່ເຄີຍນະ ບໍ່ເຄີຍເນາະ. ຫຼາຍຄົນກໍຖາມຂ້ອຍວ່າ ກ່ຽວບໍ່ໄດ້ບໍ່ ມັນຈັ່ງໄວກວ່າຫັ້ນນະ ເພິ່ນວ່າ. ບໍ່ເຄີຍກ່ຽວ. ເຮົາບໍ່ເຄີຍກ່ຽວ ບໍ່ໄດ້ຄະລຳຕິ ຫຼືວ່າຄະລຳຄືກັນ? ຄະລຳ ຄະລຳເນາະ. ບໍ່ແມ່ນເຂົ້ານາ. ໂດຍ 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 ເຂົ້າໄຮ່ຕ້ອງຮູດຢ່າງດຽວ. ເພິ່ນເຮັດໝ່ອງໄວ້ເຂົ້າໄວ້ນ້ຳ ທ່ານຜູ້ຊົມເນາະ ກຳລັງຊິສານເປັນ ຈະຄືຄອກ ຄືເລົ້າເຂົ້ານີ້ລະ ທ່ານຜູ້ຊົມ ໄວ້ເທິງເຮືອນ. ແມ່ນ. ໄວ້ເຂົ້າໄວ້ນ້ຳ. ໃຄແດ່ໄດ້ໄມ້ຢູ່ນີ້ເນາະ ໄມ້ບໍ່ອຶດນະ ໄມ້ພວກນີ້. ນີ້ແຫຼະທ່ານຜູ້ຊົມເນາະ ວິຖີຊີວິດຄວາມເປັນຢູ່ຂອງຊາວບ້ານໃນຊົນນະບົດ. ຊ່ວງນີ້ເປັນໜ້າຝົນເນາະ ໃກ້ຊິໝົດແລ້ວໜ້າຝົນກະ ແຕ່ວ່າປາຍຝົນຕົ້ນໜາວແລ້ວທ່ານຜູ້ຊົມເນາະ. ເອົາ ເຮົາຂໍເດີນທາງຕໍ່ທ່ານຜູ້ຊົມເນາະ ຝາກກົດໄລ ກົດແຊ ກົດຕິດຕາມຄົນພາທ່ຽວເດີ ຊ່ອງຄົນພາທ່ຽວ ບ່າວຈ່ອຍຄົນພາທ່ຽວທ່ານຜູ້ຊົມເນາະ.